ອງເອົາໃຈໃສ່ອີ່ຫຼີ. ເອົາໃຈໃສ່ທັງດ້ານການຖ່າຍ ແລະ ຂັ້ນຕອນທີສອງຄືການຕັດຕໍ່ເນາະ. ໝາຍຄວາມວ່າທຸກຢ່າງທີ່ເຮົາຊິສົ່ງອອກໄປ ເພື່ອຜົນປະໂຫຍດຂອງຜູ້ເບິ່ງ. ແມ່ນ. ແມ່ນບໍ່? ຄວາມໝາຍຢາກວ່າຈັ່ງຊັ້ນຊະ. ແມ່ນ. ສະນັ້ນ ນັບແຕ່ການຖ່າຍທີ່ແມ່ນບໍ່? ເຮົາຊິຖ່າຍຈັ່ງໃດ ຈັ່ງໃດ ຈັ່ງໃດ ເພື່ອລະວັງຄວາມອັນນັ້ນອັນນັ້ນ ແລ້ວຕັດຕໍ່ເຮົາກໍຕ້ອງໄດ້ມາລຽບລຽງອີກ ເບິ່ງອີກວ່າຄລິບທີ່ເຮົາຊິລົງໄປລະ ພີ່ນ້ອງຫັ້ນຊິໄດ້ປະໂຫຍດຫຍັງຈາກຄລິບຂອງເຮົາ ແລ້ວເຮົາຢ່າຊິໄປເຮັດແບບລວບໆ ລວບໆ ລວບໆ ແລ້ວບໍ່ໄດ້ສົນນຳຜູ້ເບິ່ງນະ ຂ້ອຍໂພສ ໂພສ ໂພສລົງຢ່າງດຽວ. ຖ່າຍແລ້ວກໍໂພສ ຖ່າຍແລ້ວກໍໂພສ ເຮົາບໍ່ຄວນຊິເຮັດແບບນັ້ນ. ອໍ ບາງຄົນຄິດວ່າເຮົາຖ່າຍແລ້ວເອົາລົງຫຼາຍໆຫັ້ນ ມັນຊິເຮັດໃຫ້ subscriber ຂຶ້ນ ມັນກໍບໍ່ເປັນຫຍັງ. ບາງຄົນໄດ້ມີລາຍໄດ້ຄືກັນ ຕາມຂ້ອຍເຫັນນະ ຄົນເຂົາເຈົ້າມີລາຍໄດ້ແລ້ວ ແລະ ເຂົາເຈົ້າຟ້າວຖ່າຍ ແລ້ວຟ້າວລົງ ຟ້າວຖ່າຍ ຟ້າວລົງ. ອັນນີ້ກໍບໍ່ນັ້ນຄືກັນ. ຄືວ່າບໍ່ເປັນການດີປານໃດ. ແມ່ນ ເພາະວ່າເຮົາຕ້ອງ spend time ໃຊ້ເວລາເຮັດວິດີໂອໃຫ້ມັນດີໆ ແລ້ວເຮົາຈັ່ງເອົາລົງ. ບາດນີ້ຍ້ອນຖາມມາ ຄືອ້າຍໃຫຍ່ເດ້ຊັ້ນ ອ້າຍໄດ້ຕັດຕໍ່ຄັກແນ່ບໍ່ ແຕ່ລະຄລິບທີ່ອ້າຍ ໄດ້ ໄດ້ເບິ່ງເບິດທຸກໆຊອກທຸກມຸມ ແລ້ວກໍສຽງນຳ. ສຽງນຳ. ສຽງຄືເຂົາເວົ້າຄຳຫຍາບ ແລ້ວກໍຮູບທີ່ວ່າມັນບໍ່ເປັນຕາ ເຮົາເອົາລົງວິດີໂອ ເຮົາກໍຕັດອອກ. ອ້າຍ ຈະມີຫຼາຍຢ່າງ. ອ້າຍຫັ້ນຖ່າຍດ້ວຍໂທລະສັບບໍ່ ຫຼື ດຽວນີ້ໂທລະສັບ. ໃຊ້ໂທລະສັບ. ແຕ່ກ່ອນກໍກ້ອງແບບເຈົ້າ ຂ້ອຍບໍ່ມີເວລາຊິໄປໂຫຼດຈາກໂຕນີ້ມາໃສ່. ມັນຕ້ອງໃຊ້ຄອມພິວເຕີ. ຍ້າຍ ຍ້າຍ ໂອ້ຍ ຍ້າຍຈາກນີ້ມາໃສ່ໂທລະສັບເຮົາ ເພາະວ່າທຸກຢ່າງຂ້ອຍຕັດຕໍ່ຢູ່ໃນໂທລະສັບເບິດເດ້. ຄັນເຮົາຕັດ ຄັນເຮົາເອົາໂທລະສັບຖ່າຍ ມັນກໍຢູ່ໃນຫັ້ນໂລດ ມັນກໍງ່າຍກວ່າ. ຂໍອະນຸຍາດ ອ້າຍໃຊ້ໂປຣແກຣມຫຍັງຕັດ? ຂ້ອຍໃຊ້ອັນນັ້ນ CapCut. ຄົນບ້ານນອກເດ້. ກໍ CapCut ຄືກັນ. ແຕ່ວ່າຜ່ານມາກໍໄດ້ຕັດຕໍ່ຄັກແນ່ ໄດ້ກວດກາຄັກແນ່. ແມ່ນ. ແຕ່ວ່າຍອດວິວ ຍອດແຊກໍຂຶ້ນຢູ່ບໍ່ ຫຼືວ່າຍັງຄືເກົ່າ? ຍອດວິວຂຶ້ນໄປເລື້ອຍໆ ແລ້ວກໍຄົນຕິດຕາມຂຶ້ນໄປເລື້ອຍໆ ເກືອບທຸກມື້. ກໍຖືວ່າເປັນບາດກ້າວເລີ່ມໃໝ່ໄປຊັ້ນຊະເນາະ. ແມ່ນ ເພາະວ່າເຮົາກໍໄດ້ຮຽນຮູ້ມາຈາກຊ່ອງເກົ່າເຮົາເດ້ ວ່າຕົວໃດຄວນເຮັດ ຕົວໃດບໍ່ຄວນເຮັດ ແລ້ວກໍຕົວໃດຄວນຕັດອອກ. ອໍ ຄັນເວົ້າຈັ່ງຊັ້ນມາ ຄືຄົນບ້ານນອກໄດ້ເອີ່ຍເຖິງບໍ່ໜຶ່ງ ຄືຂ້າພະເຈົ້າໄດ້ເອີ່ຍເຖິງ ສະແດງວ່າອ້າຍໃຫຍ່ນີ້ຄຸກຄີກັບຢູທູບນີ້ມາຫຼາຍປີແລ້ວຕິນີ້ ແມ່ນບໍ່? ກໍລັກສະນະແບບນັ້ນ ເພາະວ່າເຮົາຮຽນຮູ້ມາ ເມື່ອກ່ອນຫັ້ນມັນເປັນຈັ່ງຊີ້ ເພາະວ່າເຮົາເປັນຢູທູບເບີ ເຮົາຖ່າຍນຳ ເວົ້ານຳ. ເມື່ອກ່ອນຂ້ອຍເຮັດອັນນ່າ ກ່ຽວກັບອັນຖ່າຍງານແຕ່ງດອງ ກ້ອງວິດີໂອໃຫຍ່ໆ ກ້ອງບັກແຄມໂຄເດີໃຫຍ່ໆນະ. ເຮົາມີແຕ່ຖ່າຍຊື່ໆ ເຮົາບໍ່ໄດ້ເວົ້າຫຍັງ ມັນກໍງ່າຍ. ບາດນີ້ເຮົາຖ່າຍນຳເວົ້ານຳ ຕ້ອງໄດ້ລະວັງການເວົ້າກັບເບິ່ງຮູບເຮົານຳ ເພາະມັນຊິຍາກນະ. ໂອ້ ໂອ້ ເຫັນ ນຶກພາບອອກ ທີ່ແບບວ່າແບກໃສ່ບ່າແລ້ວໄປຖ່າຍງານດອງງານຫຍັງ. ແມ່ນລະ ຕັ້ງແຕ່ 20 ກວ່າປີກ່ອນ ຕັ້ງແຕ່ພວກອັນນ່າ ນີ້ລະ ຈາກລຸ້ນໃສ່ກາແຊັດວິດີໂອບັກໃຫຍ່ພຸ້ນແມ່ນບໍ່? ແມ່ນ ຕັ້ງແຕ່ລຸ້ນນັ້ນ. ໂອ້ ອ້າຍກໍຄຸກຄີກັບວົງການວິດີໂອມາດົນໄດ໋ນີ້ຊັ້ນນະ. ກໍດົນພໍສົມຄວນກ່ຽວກັບເລື່ອງຖ່າຍທຳ. ກໍຖືວ່າເປັນແນວໃດ ຄົນບ້ານນອກວ່າ ກໍຖືວ່າໂອກາດລາວຊິພັດທະນາໄປເລື້ອຍໆຢູ່ເດ້ນີ້ເນາະ. ເຮົາກໍມີແຕ່ພະຍາຍາມແບບອັນນ່າ ສຳລັບເຮົານີ້ ເຮົາກໍເປັນຄົນເວົ້າບໍ່ເກັ່ງເນາະ. ວິດີໂອຂອງເຮົານີ້ ເຮົາຄິດວ່າມັນດີຍ້ອນວ່າເຮົາໃຊ້ເວລາທີ່ເຮົາໂຫຼດລົງຢູທູບ ເພາະວ່າເຮົາກໍເຄີຍຖາມຫຼາຍຄົນ ຫຼາຍຄົນນີ້ເຂົາເຈົ້າຖ່າຍແລ້ວກໍຟ້າວເອົາລົງໂລດ. ສຳລັບເຮົານີ້ ເຮົາຖ່າຍແລ້ວເຮົາກໍໂຫຼດ in 4K UHD ແປວ່າ ອັນນີ້ບໍ່ແມ່ນວ່າເຮົາຍ້ອງຕົວເອງເນາະ ເຮົາເຫັນຫຼາຍຄົນ ເຮົາກໍແນະນຳຫຼາຍຄົນທີ່ເຮົາອັນນັ້ນນະ ແນະນຳຫັ້ນນະ ທີ່ ເວລາເຮົາໂຫຼດນີ້ ເຮົາຕ້ອງໂຫຼດໃສ່ 4K 4K ນີ້ວິດີໂອມັນຊິງາມ. ເຈົ້າໄປເບິ່ງແມ້ວິດີໂອຊ່ອງຄົນບ້ານນອກນີ້ ແລ້ວກໍປຽບທຽບໃສ່ວິດີໂອຫຼາຍຄົນນີ້ ຄົມຊັດກວ່າກັນ ຄົມຊັດ. ວິດີໂອຂອງຫຼາຍຄົນນີ້ມັນຊິມົວ ມັນຊິບໍ່ແຈ້ງເນາະ ບໍ່ແຈ້ງ. ຫາກແຕ່ວ່າວິດີໂອຂອງຄົນບ້ານນອກນີ້ແຈ້ງໃສ ເພາະວ່າເຮົາໃຊ້ເວລາ ເຮົາ take time take time ແມ່ນ. ບໍ່ຟ້າວວ່າຕ້ອງໄດ້ເອົາລົງຕະຫຼອດ ເອົາລົງຕະຫຼອດ. ແມ່ນ ເຮົາເປັນຄົນເວົ້າບໍ່ເກັ່ງເດ້ ເຮົາ ເປັນຄົນເວົ້າບໍ່ເກັ່ງ ເຮົາຄິດວ່າເຮົາອາໄສຄຸນນະພາບ quality ມັນແຈ້ງງາມ. ຕ້ອງມາໃຊ້ເວລານັ່ງກວດກາເນື້ອຫາສາລະກ່ອນ ແມ່ນ ແລ້ວກະການເຄື່ອນໄຫວຂອງວິດີໂອເຮົາແຕ່ລະຄລິບ ແຕ່ລະຄລິບເນາະ ມາຕໍ່ໃສ່ກັນວ່າຊັ້ນຊະເນາະ. ແມ່ນ That's why ບາງຄົນຄອມເມັນເຂົ້າມານະ ໂອ້ ຊ່ອງຄົນບ້ານນອກນີ້ ແມ່ນຫຍັງຄືເອົາລົງອັນນ່າ 2 ມື້ ຫຼື 3 ມື້ late ໄປຖ່າຍນຳຄົນອີ່ຫຍັງນະ ເຂົາເຈົ້າເອົາລົງກ່ອນ. ກະຍ້ອນວ່າເຮົາໃຊ້ເວລາໂຫຼດລົງ YouTube ໃຊ້ 4K ນີ້ ມັນຊິດົນແມ່ນບໍ່? ແມ່ນໆໆ ມັນຊິດົນ. ຄັນເຮົາໃສ່ແບບ 1080 ຫຼືວ່າ 720p ນີ້ ບຶດດຽວໄປເລີຍ ອອກລົງເລີຍ. ອັນນີ້ເຮົາ ແຕ່ວ່າຄຸນນະພາບມັນພັດບໍ່ໄດ້ ຄຸນນະພາບມັນຊິບໍ່ງາມທໍ່ໂຕ 4K UHD. ອໍ ວ່າຈັ່ງໃດ ອັນຊ່ອງກິນກັບໄປ ຊ່ອງກິນກັບໄປນີ້ກໍ 4K ຄືກັນແນ່ເນາະ. ຂ້ອຍເຮັດຫັ້ນ ຂ້ອຍເຮັດທຳມະດາ ເພາະວ່າ 1080 ເພາະວ່າກ້ອງຂ້ອຍມັນ ອັນນ່າ ເກັບ ອັນ ກິກະໄບມັນບໍ່ໄດ້ຫຼາຍ. ຂ້ອຍເຮັດ 30 ອັນນ່າ ເຟຣມ per second per second per ວິນາທີ ກັບອັນນັ້ນ ຂ້ອຍເອົາແຕ່ອັນນັ້ນ 1080p 1080p ກໍພໍເບິ່ງໄດ້. ຄັນຊິເວົ້າລະ 1080p ມັນກະໂອເຄຢູ່ ແລ້ວມັນກະຍັງເປັນແບບ Full HD ເນາະ ມັນແບບລຸ້ນເກົ່າ ວ່າຊັ້ນຊະ quality ລຸ້ນເກົ່າ. ເພາະວ່າສະໄໝນີ້ມັນກະເປັນທີວີຫຍັງເຮົາກະ 4K ແລ້ວ. 4K ແຕ່ວ່າຖາມອີກດູວ່າ ຖ້າຊິໃຫ້ດີແທ້ນີ້ ຄລິບວິດີໂອຄວນເປັນຈັກນາທີດີ? ແບບໃດທີ່ແບບວ່າເໝາະສົມທີ່ສຸດ? ສຳລັບຂ້ອຍນີ້ ຂ້ອຍມັກປະມານ 15 ນາທີ ຫາ 20 ນາທີ 20 25 ນາທີ ໂອເຄ. ວ້າຍ ຄັນຊັ້ນນີ້ ກຳລັງລົມກັນຢູ່ນີ້ເກືອບຊົ່ວໂມງເດີພີ່ນ້ອງ. ຄັນວ່າຈັ່ງຊັ້ນກະ ຫົວ ເບິ່ງເດີ ຄັນວ່າປະມານ 15 ນາທີ ເຖິງ 20 ຫຼື 25 ນາທີນີ້ພໍດີງາມ. ແມ່ນ. ກະແບບ ຄັນຊິເວົ້າແລ້ວກະບໍ່ກ່ຽວດອກ ແຕ່ວ່າຂຶ້ນກັບແຕ່ລະຄົນ ເພາະວ່າບາງຄົນເພິ່ນເບິ່ງເນາະ ເພິ່ນກະຄອມເມັນເຂົ້າມາ ເພິ່ນວ່າ ໂອ້ 30 ນາທີນີ້ມັນຍາວໂພດ ເຂົາເຈົ້າຊິບໍ່ມີເວລາມານັ່ງເບິ່ງຮອດ 30 ນາທີຫຍັງນະ. ອັນນີ້ຂໍສະແດງຄວາມຄິດເຫັນທັງສອງຄົນບ້ານນອກ ຂ້າພະເຈົ້າກໍເຄີຍຖືກອັນ ພີ່ນ້ອງເຮົາສົ່ງຂໍ້ຄວາມເຂົ້າມາຫຼາຍຄົນເດ້ ລວມທັງເວົ້າຕໍ່ໜ້າ ແລ້ວກໍສົ່ງຂໍ້ຄວາມເຂົ້າມາວ່າ ວິດີໂອຂອງເຈົ້າມັນຍາວໂພດ ວິດີໂອຂອງເຈົ້າມັນຍາວໂພດ ເຈົ້າເຮັດສັ້ນໆໄດ້ບໍ່? ອັນນີ້ກໍຍອມຮັບເນາະ ຍອມຮັບ ແຕ່ວ່າບາງເລື່ອງຫັ້ນນະ ຂໍອະນຸຍາດເດີພີ່ນ້ອງເດີ ຢ່າຊິວ່າຂ້າພະເຈົ້າ ອັນນັ້ນ ຕອບກັບຄົນບ້ານນອກ ເພາະວ່າຍົກຕົວຢ່າງຄືຖາມກັນຈັ່ງຊີ້ເນາະ ກໍຂໍໃຫ້ພີ່ນ້ອງອົດທົນເບິ່ງເດີ ໃຫ້ຄິດຊະວ່າ ເຮັດຈັ່ງໃດຟັງຄົນບ້ານນອກຊ້າໆ ໃຫ້ເອົາປະເດັນທີ່ສຳຄັນໆ ເພາະວ່າຢາກຮູ້ຈັກອີ່ຫຼີ ຢ່າຊິວ່າແຕ່ພີ່ນ້ອງເຖາະ ຂ້າພະເຈົ້ານີ້ກໍຢາກຮູ້ ອ້າຍໃຫຍ່ກໍຢາກຮູ້ເນາະ ວ່າເຮັດຊ່ອງຈັ່ງໃດຈຶ່ງໄດ້ມາບູມຂະໜາດ ຖາມຄືນໄປອີກວ່າ ຊ່ອງຄົນບ້ານນອກນີ້ຖືກຕັ້ງຂຶ້ນໄດ້ຈັກປີ? ປະມານ 3 ປີ ນະ 3 ປີ ປັດຈຸບັນນີ້ມີຄົນຕິດຕາມ 21,000 21,000 subscriber ພີ່ນ້ອງ ແຕ່ວ່າຍອດວິວຂອງຊ່ອງຄົນບ້ານນອກ ຂ້າພະເຈົ້າຊິຂໍຕອບຕາມພີ່ນ້ອງເລີຍຊະ ແຕ່ລະຄລິບບໍ່ຫຼຸດ 6K 7K ບາງຄລິບ one day 10K 15K ເນາະ ຫຼືວ່າຖ້າມາສົມທຽບໃສ່ຊ່ອງອື່ນໆ ອັນນີ້ຢ່າຊິວ່າກັນເຖາະພີ່ນ້ອງ ຖ້າມາສົມທຽບໃສ່ຊ່ອງອື່ນໆ ເຊິ່ງເພິ່ນມີຄົນຕິດຕາມ 200,000 300,000 ແຕ່ຍອດວິວບໍ່ຕໍ່ຊ່ອງຄົນບ້ານນອກ ອັນນີ້ແຫຼະຈຶ່ງຢາກກ່ຽວມາຖາມວ່າເຮັດຈັ່ງໃດ ກໍຄືເພິ່ນໄດ້ຕອບວ່າ ຕ້ອງເອົາເນື້ອຫາສາລະແລ້ວມານັ່ງ sit back relax ແລ້ວກໍມາຕັດຕໍ່ຟັງສຽງທຸກຢ່າງແມ່ນບໍ່? ແມ່ນ ວິດີໂອເຮົາມັນຕ້ອງເລົ່າເລື່ອງເດ້ ເລີ່ມແຕ່ທຳອິດໄປຫາຈົນຈົບພຸ້ນລະ ແລ້ວກະເຮົາກະຄິດວ່າ ຍ້ອນວ່າວິດີໂອເຮົາມັນໃສດີ ມັນງາມ quality ມັນກໍເລີຍວ່າສ້າງຄວາມສົນໃຈ. ແມ່ນ ແມ່ນ ເພາະວ່າເຮົາເປັນຄົນນັ້ນເວົ້າບໍ່ເກັ່ງເນາະ ເຮົາກໍຄິດວ່າຈຸດທີ່ອັນ ຈຸດຂາຍ ຫຼາຍຄົນທີ່ມັກຫັ້ນນະ ຈຸດຂາຍ ເຂົ້າໄປເບິ່ງ ມັນແຈ້ງ ມັນໃສດີເດ້. ຄັນຖ່າຍອາຫານກໍເຫັນ ເຫັນງາມໆ ອີ່ຫຍັງ ມັນກໍນ້ຳລາຍອອກແມ່ນບໍ່? ແມ່ນ ແມ່ນ ໂອ້ ໂອເຄ ໂອເຄ ແມ່ນ ກໍຍ້ອນວ່າເຮົາໃຊ້ເວລາ ເຮົາໂຫຼດເຂົ້າ YouTube ມັນຊິໃຊ້ເວລາດົນ ສ່ວນມັນຊິເຂົ້າໄປອັນນ່າ 100% ຢູ່ໃນ YouTube ຫັ້ນ ຢູ່ໃນ YouTube ເນາະ. ແມ່ນ. ມັນຊິ pending ຕະຫຼອດ. ມັນຊິໃຊ້ເວລາດົນ ຫຼາຍຄົນບໍ່ຢາກຖ້າ ເພາະວ່າເຮົາເຄີຍຖາມຫຼາຍຄົນແລ້ວ ເຂົາເຈົ້າວ່າ ໂອ້ຍ ຟ້າວເຮັດກໍຟ້າວ ແຮ່ງຢາກໄດ້ເງິນວ່າຊັ້ນ. ອັນນີ້ມັນກໍບໍ່ດີ ອັນ long term ແບບມັນ ຫຼາຍ ຢ່າຊິຟ້າວຟັ່ງເກີນໄປ. ເພາະວ່າວິດີໂອເຮົາ ຄັນເຮົາ spend time ເຮັດໃຫ້ມັນຄັກ ບາງເທື່ອມັນອາດຈະໄດ້ຫຼາຍວິວ ໃນຄຸນນະພາບ. ຫຼາຍວິວ ພີ່ນ້ອງເບິ່ງກໍໂອເຄ ຖືກອົກຖືກໃຈ. ຂໍອະນຸຍາດເດີພີ່ນ້ອງເດີ ບໍ່ຕົວະກັນເນາະ ບໍ່ຕົວະກັນ. ມີຜູ້ລາງຄົນວ່າພໍ້ໜ້າກັນ ຊ່ອງເຈົ້າຕັ້ງດົນປານໃດແລ້ວ? ໂອ້ຍ ຂ້ອຍຫາກໍເຮັດໄດ້ທິດໜຶ່ງ ຫາກໍເຮັດໄດ້ເດືອນໜຶ່ງ. ຢ່າຕົວະກັນ ເພາະວ່າເຂົ້າໄປເບິ່ງແລ້ວ ເຈົ້າຈ້ອຍວັນທີເດືອນປີໃດນີ້ມັນຮູ້. ສົມມຸດວ່າຂ້ອຍເຂົ້າໄປຊ່ອງກິນກັບໄປນີ້ ຂ້ອຍເຂົ້າວ່າໄປເບິ່ງເຈົ້າວ່າເຈົ້າຈ້ອຍປານໃດ. ອັນກິນກັບໄປອາດຊິມາບອກຂ້ອຍວ່າ ຂ້ອຍຫາກໍຕັ້ງໄດ້ປີປາຍ ແຕ່ວ່າຂ້ອຍຮູ້ໄດ໋ ມັນຊິບອກວ່າເຈົ້າຈ້ອຍ YouTube ມາປີເທົ່າໃດ. ຄືຂ້າພະເຈົ້ານີ້ຕັ້ງຊ່ອງ YouTube ປີ 2021 ຊ່ອງຄົນບ້ານນອກຕັ້ງ YouTube ປີ 2023 ນີ້ແຫຼະ. ເພາະວ່າຕອນນັ້ນຊ່ອງຄົນບ້ານນອກຫຼິ້ນຄີບອດ ອັນນີ້ຂໍເວົ້າຍ້ອນຄືນ ຢູ່ວົງດົນຕີໄຮໄຟ ຫຼັງຈາກຍ້າຍມາຈາກ ອາຄັນຊໍ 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 ຂ້າພະເຈົ້າກໍຍັງງົງໆຢູ່ ເພິ່ນຕອນນັ້ນເພິ່ນ ໂອ້ ດັງເດ້ ເພິ່ນຫຼິ້ນຄີບອດໂຈນ ຄືວ່າເປັນມືຄີບອດວົງໄຮໄຟ ໂອ້ ບໍ່ແມ່ນທຳມະດາ ໃຜກໍນິຍົມ. ແຕ່ວ່າຫຼັງໆມາ ເພິ່ນກໍຖືໂທລະສັບ ຕອນນັ້ນໃຊ້ໂທລະສັບເນາະ. ແມ່ນ. ພໍຄົນມາຫຼາຍໆວ່າຊັ້ນ ງານບຸນກະຖິນຜ້າປ່າແຖວວັດ ໄຟສະໂນນີ້ແຫຼະ ໄປເສບຫຼາຍບ່ອນເນາະ ເພິ່ນໂຕນຍອດລົງເວທີ ກໍໄປຖ່າຍ ໄປຖ່າຍ ຕອນນັ້ນຍັງຕັ້ງບັນຫາຖາມ ມີສອງປະເດັນຊິຖາມຄົນບ້ານນອກເດີ. ໜຶ່ງ ຊິຖາມວ່າຄລິບລິເລີ່ມຂອງຄົນບ້ານນອກ ເຮັດໃຫ້ຄົນຮູ້ຈັກຄົນບ້ານນອກນີ້ ເຮັດໃຫ້ຄົນບ້ານນອກນີ້ຕິດວ່າຕ້ອງມາທາງນີ້ແຫຼະ ບໍ່ຫຼິ້ນດົນຕີອີກແລ້ວ ມັນຄລິບໃດ? ອັນນີ້ຂໍຖາມ ຂໍອຸບໄວ້ກ່ອນ. ສອງ ເປັນຫຍັງຈຶ່ງຕັ້ງຊື່ວ່າຄົນບ້ານນອກ? ເວົ້າສູ່ພີ່ນ້ອງຟັງແດ່. ຊິຕອບຕົວໃດກ່ອນ? ເອົາ ໂອເຄ ອ່ະ ຕອບຕົວໃດກ່ອນ? ເວົ້າມາສອງປະເດັນ. ໂອເຄ ເຫດຜົນທີ່ເຮົາຕັ້ງຊື່ຄົນບ້ານນອກ ເພາະວ່າສະໄໝແຕ່ກີ້ເນາະ ເຮົາກໍເປັນຄົນແບບບໍ່ມີຊື່ສຽງ ເຮົາໄປເວົ້ານຳຜູ້ໃດ ຫຼາຍຄົນກໍແບບບໍ່ຢາກເວົ້ານຳເນາະ. ເຮົາກໍຖືວ່າເຮົານີ້ເປັນຄົນແບບຢູ່ລຸ່ມພີ້ເນາະ. ເພາະວ່າເຮົາໄປເວົ້ານຳຫຼາຍຄົນ ເຂົາເຈົ້າຢູ່ເທິງພີ້ ເຮົາກໍ ອັນນ່າ ເພິ່ນກໍແບບບໍ່ຢາກເວົ້ານຳ ໃນຄວາມຮູ້ສຶກຕົວເອງຫັ້ນນະ. ໃນຄວາມຮູ້ສຶກຂອງຄົນບ້ານນອກນີ້ ເຮົາກໍຄື ເຮົາກໍແບບຖືຕົວເອງມາແບບຊັ້ນຕະຫຼອດຢູ່ແລ້ວ. ຢາກເປັນຄົນງຽບໆ. ແມ່ນໆ ເປັນຄົນງຽບໆ ເປັນຄົນແບບບໍ່ ອັນນ່າ ຄັນຊິເວົ້າລະ ເປັນຄົນແບບບໍ່ ບໍ່ເວົ້າຫຼາຍ. ບໍ່ເວົ້າຫຼາຍ ແລ້ວກໍບໍ່ ອັນ ຫຼາຍສິ່ງຫຼາຍຢ່າງ ເຮົາເປັນຄົນແບບບໍ່ຖືໂຕແບບຢູ່ທີ່ຫຍັງນະ. ແມ່ນຫຍັງເກາະ ພາສາອັງກິດວ່າ stay humble ບໍ່ ຖ່ອມໂຕບໍ່ ຫຼືວ່າແນວໃດ? Stay ຫຍັງເກາະ ອ້າຍໃຫຍ່ ເວົ້າພາສາອັງກິດຫັ້ນນະ ຖ່ອມໂຕຫັ້ນນະ. ເວົ້າພາສາລາວເຈົ້າຊິວ່າຈັ່ງໃດ? ຄົນຖ່ອມໂຕ ຖ່ອມໂຕ ບໍ່ອວດອົງທະນົງໂຕຫັ້ນນະ humble ຫຼືວ່າແນວໃດ? Humble ບໍ່ ຫຼື Humble ກໍແມ່ນ. Stay humble ເນາະ. Stay humble. ບັດພໍຢາກເວົ້ານຳໝູ່ ໝູ່ພັດບໍ່ເວົ້າວ່າຊັ້ນສາ. ກໍແບບຊີວິດຂອງເຮົາມັນເປັນແບບຊັ້ນມາຢູ່ແລ້ວ ເຮົາເປັນຄົນແບບສະໄຕແບບບ້ານນອກ ເປັນຄົນແບບບໍ່ ແບບໂໝດເຮົາແຕ່ງໂຕນີ້ແຫຼະ ເຮົາກໍແບບບໍ່ໄດ້ມີ ສະບາຍໆ ແບບບໍ່ໄດ້ວ່າສະບາຍໆ ໃສ່ເຄື່ອງຫຼູຫຼາຄືໝູ່. ເຮົາໄປໃສເຮົາກໍບໍ່ຄືໝູ່ເດ້. ບໍ່ມີບໍ່ໃສ່ປະດັບແຂນແບບຄົນບາງຄົນເຂົາໃສ່ 5-6 ບາດ 10 ບາດ ໃສ່ສ້ອຍ 20 ບາດ. ບໍ່ເດ້ ມີ ກໍມີແຫຼະ ຄຳຕົວນີ້ນີ້ ແຕ່ວ່າມັນຢາກອອກສີແລ້ວ ຄຳຕົວນີ້ນະ. ກໍເລີຍເຫດຜົນທີ່ແບບວ່າຕ້ອງໃສ່ຄົນບ້ານນອກເດ້. ຄລິບໃດທີ່ເຮັດໃຫ້ວ່າຕ້ອງມາທາງ YouTube ແລະ ບໍ່ຫຼິ້ນຄີບອດຕໍ່ອີກແລ້ວ? ໂອ້ ໂຕນີ້ແບບອັນນ່າ ຄັນຊິເວົ້າລະ ອັນນ່າ ເຮົາມາເຫັນແບບອັນ income ຂອງເຮົາເນາະ ມັນກໍບໍ່ຫຼາຍດອກ. ເຮົາມາເບິ່ງຕອນເຮົາເຮັດມາຕອນນັ້ນກໍມີຫຼາຍເນາະ ເຮົາໄປຖ່າຍຢູ່ສວນແດ່ ແລ້ວກໍເຮົາຖ່າຍແບບຊຸມແຊວກັນແດ່ ແລ້ວກໍເຮົາມາເລີ່ມເຫັນ income ຂອງເຮົາໄດ້ເດືອນລະ 500 ບໍ 600 700 ແລ້ວບັດນີ້ເຮົາກໍຄິດວ່າ ໂອ້ ມັນກໍດີກວ່າເຮົາໄປຫຼິ້ນຄີບອດເດ້. ອໍ ຂໍອະນຸຍາດຕັດຄວາມເດີພີ່ນ້ອງເດີ ຄົນບ້ານນອກເພິ່ນໝາຍເຖິງວ່າ ຫຼັງຈາກເພິ່ນມາລົງເລິກທາງ YouTube ແລ້ວ ມັນຜ່ານແລ້ວ ກໍເລີຍ ໄດ້ເຫັນເງິນເຂົ້າທຳອິດ ໃນເດືອນທີ 1 ເດືອນທີ 2 500 600 ບາດນີ້ໄປຫຼິ້ນດົນຕີນີ້ ເຂົາກໍມີແຕ່ໃຫ້ງານໜຶ່ງ ງານໜຶ່ງກໍຢ່າງຂີ້ຮ້າຍກໍ 100 ໂດລາ ສູງສຸດ ກໍປະມານນັ້ນແຫຼະ ກໍປະມານນັ້ນ ກໍເລີຍຕັດສິນໃຈວ່າ ໂອ້ ເຮົາມາຜິດທາງແຕ່ດົນແລ້ວ ວ່າຊັ້ນຊະ. ແມ່ນ. ກັບເຈົ້າຫຼິ້ນອັນແຕ່ດົນແລ້ວ ກໍເລີຍມາຈັບຫຼັກວ່າ ຫ້ວຍ ຕ້ອງໄປທາງຖ່າຍວິດີໂອລົງຢູທູບນີ້ດີກວ່າບໍ່ ວ່າຊັ້ນຊະ. ແມ່ນ. ຄລິບໃດທີ່ເຮັດໃຫ້ບູມທີ່ສຸດຕອນນັ້ນ? ບູມທີ່ສຸດຕອນນັ້ນ ອັນ ສວນໝາກຮະ ສວນໝາກຮະ ສວນໝາກຮະໄດ້ແສນຫຍັງ 135,000 ວິວ. ໃຜໄປຖ່າຍສວນໃຜຕອນ? ສວນຂອງອາຈານລຸນ ອ້າຍລຸນ ລຸນນັກຮ້ອງນີ້? ແມ່ນ. ລຸນ ວົງພູທອນນີ້? ລຸນ ວົງພູທອນ. ອໍ ລຸນລູກພະຍາ ແລ້ວກໍມີອ້າຍລຸນ ມີອ້າຍລຸນ ມີເພັດນ້ອຍ ດອນໄຊ. ອໍ ໄປຖ່າຍເຂົາເກັບໝາກໄມ້ແມ່ນບໍ່ ຫຼືວ່າໄປຖ່າຍ? ແມ່ນ ຖ່າຍສວນເພິ່ນ ແລ້ວກໍເບິ່ງເພິ່ນເກັບໝາກໄມ້ໝາກຫຍັງ. ໂອ້ ຜ່ານຍ້ອນຄລິບນັ້ນເລີຍບໍ່? ກໍຜ່ານມານຳຫຼາຍຄລິບ ແຕ່ວ່າຄລິບໂຕນີ້ແບບມີຫຼາຍວິວກວ່າໝູ່ ບູມທີ່ສຸດເລີຍວ່າຊັ້ນຊະ. ແມ່ນ. ແຕ່ວ່າຄລິບ ແມ່ນ ຄລິບອັນນ່າທີ່ເວົ້າເຖິງນີ້ ສວນໝາກຮະນີ້ ມັນຢູທູບນະ ຊ່ອງຢູທູບຜ່ານແລ້ວແມ່ນບໍ່? ແມ່ນ ຜ່ານແລ້ວ. ສ້າງລາຍໄດ້ແລ້ວ? ສ້າງລາຍໄດ້ແລ້ວ. ອໍ ເພາະວ່າຕອນຂ້ອຍເຮັດມາຫັ້ນ ອັນນ່າ ໄດ້ປະມານ ອັນ 2 ເດືອນ ມອນີໄທ ໂອ້ຍ ຫາຍາກ ຫາຍາກ. ເຮົາໂຊກດີ ໂຊກດີຊື່ໆ. ລາວຖືກ ລາວເຮັດຖືກເລື່ອງທີ່ພວກ FC ຢາກເບິ່ງ. ເວົ້າຊະງ່າຍໆ ກໍຂໍໃຊ້ພາສາລາວວ່າ ເຮັດຖືກກາລະ ເຮັດຖືກເທສະ ຖືກເວລາ ຖືກສະຖານທີ່ ຖືກເລີກ ຖືກຍາມ. ແລ້ວກໍຂ້ອຍກໍຊິວ່າອີກ ກໍເປັນນຳແບບຂ້ອຍຕັ້ງໃຈຢາກໃຫ້ວິດີໂອຂອງຂ້ອຍມັນໃສ ອອກມາ ອອກມາແບບສົດໃສ ງາມ. ອັນນີ້ແປວ່າຕ້ອງໄດ້ເນັ້ນວ່າຄວາມລະອຽດທີ່ສຸດເລີຍ ແມ່ນ ຕ້ອງພິນິດພິຈາລະນາຄັກແນ່ ແມ່ນ ກ່ອນຊິປ່ອຍອອກສູ່ສາຍຕາພີ່ນ້ອງ ໃຫ້ພີ່ນ້ອງໄດ້ບໍລິໂພກສິ່ງທີ່ໄດ້ຜົນປະໂຫຍດທີ່ສຸດ. ອ່ະ ຖາມມາຄືນອີກ ຍ້ອນໄປອີກເລື່ອງຢູທູບ ຄລິບໃດທີ່ເຮັດໃຫ້ວ່າຊ່ອງຄົນບ້ານນອກນີ້ຕ້ອງເຮັດຢູທູບລະ? ບໍ່ຈື່ແມ່ນບໍ່? ມັນຫຼາຍໂພດລະ. ຕອນເມືອລາວ ເມືອລາວ ຕອນໄປທ່ຽວອັນນັ້ນ ປີ ເຮົາມີຫຼາຍຄອນເທັນ. ລວມໆແລ້ວ ຕາມພີ່ນ້ອງຊິຄິດຄືກັນກັບຂ້າພະເຈົ້າບໍ່ ຫຼືອ້າຍໃຫຍ່ຄິດຄືກັນກັບຂ້າພະເຈົ້າບໍ່? ຕາມເຮົາໄດ້ຕິດຕາມຊ່ອງຄົນບ້ານນອກນະ ສ່ວນຫຼາຍຄລິບຂອງລາວນີ້ອອກໄປທາງຣີວິວ ນຳສະເໜີແບບຣີວິວ ແບບນຳສະເໜີ ແຕ່ວ່າບໍ່ແມ່ນວ່າແບບລັກສະນະເລົ່າເລື່ອງປານໃດ ເປັນແບບຣີວິວ ຄືໄປກິນອາຫອງອາຫານ ອັນນີ້ບໍ່ຮູ້ວ່າຖືກບໍ່ເນາະ ໄປກິນອາຫານ ລາວກໍບອກ ຢາກຖາມ ຢາກວ່າຮ້ານອາຫານຕົວນີ້ແມ່ນຮ້ານໃຜ ຂາຍອາຫານຫຍັງແດ່ ແຊບບໍ່ ແມ່ນບໍ່? ກໍປະມານນັ້ນເນາະ. ຄັນຊິເວົ້າແລ້ວ ຈົນເທົ່າມື້ນີ້ໃດ໋ ອັນຂ້ອຍກໍຍັງບໍ່ຮູ້ວ່າສະໄຕລ໌ວິດີໂອຂອງຂ້ອຍຫັ້ນ ມັນເຮັດກັບອີ່ຫຍັງ ເພາະວ່າເຮົາໄປຖ່າຍແຕ່ລະບ່ອນນີ້ບໍ່ເຄີຍວາງແຜນ ບໍ່ເຄີຍອັນນ່າ ແບບອັນ make plan ອີ່ຫຍັງຫັ້ນນະ ມີແຕ່ໄປຮອດບ່ອນໃດແລ້ວເຮົາກໍເອົາໂທລະສັບອອກມາແລ້ວກໍຖ່າຍ ແລ້ວກໍເປັນເລື່ອງໄປເລີຍ. ບ້າ ແຕ່ວ່າຍອດວິວແຕ່ລະຄລິບນີ້ ພີ່ນ້ອງເອີຍ ບໍ່ແມ່ນທຳມະດາ. ອັນນັ້ນເວົ້າເລື່ອງຢູທູບສູ່ພີ່ນ້ອງຟັງເດີ. ບາດນີ້ສະຫຼຸບລວມແລ້ວເນາະ ຢາກຖາມຫຍັງກໍບາງໜຶ່ງ ມັນເຄິ່ງຢູ່ບໍ່ລະ? ເຫັນເບິດຢູ່ບໍ່ລະ? ບໍ່ເປັນຫຍັງ ຂ້ອຍຕັດອອກໄດ້ ຄຳຕົວນີ້. ເອົ້າ ເວົ້າກັນມາກໍຍາວສົມຄວນແລ້ວ ຍັງຫຼາຍປະເດັນເດີພີ່ນ້ອງເດີ ພວກເຮົາຊິໄດ້ສົນທະນາກັນ. ມື້ນີ້ກໍຄືໄດ້ເວົ້າເທື່ອທີສອງ ເທື່ອທີສາມ ແລ້ວວ່າຊິພະຍາຍາມດຶງເອົາຄວາມຮູ້ຈາກຊ່ອງຄົນບ້ານນອກເພິ່ນ. ຖາມແດ່ ຜ່ານມານີ້ການເຮັດຊ່ອງຂອງຄົນບ້ານນອກ ເຄີຍບໍ່ແບບລັກສະນະໄປຖ່າຍທຳຕາມສະຖານທີ່ຕ່າງໆ ໄປງານລ້ຽງ ງານກິນເຂົ້າຊຸມແຊວບໍ່ ຫຼືວ່າຕາມເຫັນ ເຄີຍຖືກຄົນປະຕິເສດບໍ່? ກໍມີ ເພາະວ່າເຮົາໄປຖ່າຍເນາະ ກະຊິມີ ສົມມຸດວ່າເຮົາໄປບຸນເນາະ ກະຊິມີແບບບາງຄົນຢາກອອກກ້ອງແດ່ ບາງຄົນກະບໍ່ຢາກອອກກ້ອງແດ່ ເຮົາກະບໍ່ຮູ້ວ່າເຫດຜົນອີ່ຫຍັງ ແລ້ວກະເຮົາຄິດວ່າບາງຄົນເຂົາອາດຈະອາຍເນາະ ແລ້ວກະເຮົາກະພະຍາຍາມເນາະ ຄັນສົມມຸດວ່າເພິ່ນບໍ່ຢາກອອກກ້ອງ ເຮົາກະໃຫ້ກຽດເພິ່ນ. ແຕ່ວ່າບັງເອີນເພິ່ນໄດ້ຖ່າຍໄປແລ້ວ ກໍຕ້ອງໄດ້ລົບອອກ ໄດ້ຖ່າຍ ພາຍຫຼັງ. ໄດ້ຖ່າຍໄປແລ້ວກໍແມ່ນ ຫາກແຕ່ວ່າສຳລັບວິດີໂອເຮົາເນາະ ເຮົາກໍແບບພະຍາຍາມບໍ່ເຮັດໃຫ້ຜູ້ໃດເສຍໜ້າອີ່ຫຍັງຫັ້ນນະ ຮູ້ບໍ່? ແບບສົມມຸດວ່າເຮົາໄປຖ່າຍເນາະ ເຮົາເຫັນບາງຄົນແບບເພິ່ນອາດຈະແບບເຊັດຂີ້ມູກຂີ້ດັງບໍ ອີ່ຫຍັງຫັ້ນນະ ຫຼືວ່າ ໂຕນີ້ເຮົາຕັດອອກເບິດ. ເຮົາເວົ້າແບບຕະຫຼົກໆກັນເນາະ ໃຫຍ່ເນາະ ລາງເທື່ອບໍ່ຮູ້ວ່າໝູ່ຖ່າຍຢູ່ ຟັງພະເທດຢູ່ ຫາວຢູ່ບາບໆ ບັງເອີນກ້ອງມາຈີ້ໄປ ເຮົາກໍຕັດອອກ. ແມ່ນ ເຮົາຕັດອອກ ເຮົາແບບບໍ່ຢາກໃຫ້ ເພາະວ່າຄັນເປັນເຮົາ ເຮົາກໍບໍ່ມັກເນາະ. That's why ວິດີໂອເຮົາ ເຮົາໃຊ້ເວລາ ເຮົາເບິ່ງກ່ອນ ກ່ອນເຮົາຊິ ຄວາມໝາຍກໍເອົາໃຈເຂົາມາໃສ່ໃຈເຮົາ. ແມ່ນ ແມ່ນ. ເຄີຍຖືກເວົ້າຕ່ຳແບບແຮງໆບໍ່? ເວົ້າຕ່ຳໃສ່ແບບລັກສະນະກຳລັງຖ່າຍໄປດີໆ ເວົ້າແບບແຮງໆເລີຍ ເຄີຍບໍ່? ບໍ່ ບໍ່ ອັນ ມີແຕ່ບາງຄົນເພິ່ນ ຄັນເພິ່ນບໍ່ຢາກອອກວິດີໂອ ເພິ່ນກໍມາບອກເຮົາດີໆ ເພິ່ນກໍວ່າ ບໍ່ຕ້ອງຖ່າຍອອກຂ້ອຍເດີ ຂ້ອຍບໍ່ຢາກອອກວິດີໂອ ເຮົາກໍໂອເຄ ເຮົາກໍ ເຮົາກໍບໍ່ຈຳເປັນຕ້ອງຖາມເຫດຜົນຫຍັງ ເຫດຜົນຫຍັງບໍ່ຖາມດອກເນາະ. ແມ່ນ ເຮົາບໍ່ຖາມ. ນ້ອຍໃຈບໍ່? ບໍ່ ບໍ່ ເຮົາກໍບໍ່ນ້ອຍໃຈ ຈົນເທົ່າມື້ນີ້ຄືກັນ ເຮົາກໍລືມບອກໃນວິດີໂອຂອງເຮົາຫັ້ນນະ ສົມມຸດ ເພາະວ່າວິດີໂອເຮົາມັນອອກໄປຫຼາຍວິດີໂອແລ້ວ ຄັນສົມມຸດວ່າຜູ້ໃດເນາະ ເຫັນໂຕເອງຢູ່ໃນວິດີໂອເນາະ ກໍຄອມເມັນເຂົ້າມາ ຄັນສົມມຸດວ່າ ໂອ້ ອັນ ຂ້ອຍເຫັນຂ້ອຍຢູ່ໃນວິດີໂອເຈົ້າ ອັນ ເຈົ້າລຶບອອກໄດ້ບໍ່ ອີ່ຫຍັງໄດ້ບໍ່ ເຮົາສາມາດລຶບອອກໄດ້ເດ້ ເຮົາສາມາດຕັດອອກໄດ້ ຫຼືເຮົາສາມາດບັງໜ້າກໍໄດ້ ຄັນເພິ່ນຄອມເມັນເຂົ້າມາ ແຕ່ວ່າກໍແບບເຮົາຫັ້ນລະ ເຮົາເຮັດວິດີໂອອອກໄປ ເຮົາກໍເບິ່ງເບິດເນາະ ເຮົາກໍພະຍາຍາມບໍ່ຂາຍໜ້າຜູ້ໃດ. ມັນກໍທີ່ຈິງກໍເວົ້າຖືກ ເພາະວ່າຄັນຊິເວົ້າໄປຫຼາຍມັນກໍເປັນສິດທິເນາະ. ແມ່ນ ເພາະວ່າເຮົາໄປຖ່າຍວິດີໂອເຂົາ ຄັນເຂົາບໍ່ພໍໃຈ ເຂົາກໍສາມາດເວົ້າໃຫ້ເຮົາໄດ້ວ່າເຮົາລະເມີດສິດທິເຂົາ ມັນກໍຜິດກົດໝາຍຢູ່ເດ້ຫັ້ນ ຖ້າວ່າລາມໄປ ອັນນີ້ເວົ້າສູ່ກັນຟັງເນາະ ແຕ່ວ່າຂໍ້ຫຍຸ້ງຍາກທີ່ທາງຄົນບ້ານນອກເວົ້າມານີ້ ສະເພາະຄົນ ບັນຫາເລື່ອງ copyright ລິຂະສິດ. ອັນນີ້ກໍມີບັນຫາຫຼາຍຄືກັນ ແບບສຳລັບຜູ້ໃດເຮັດວິດີໂອລົງ YouTube ເນາະ ເພາະວ່າສົມມຸດວ່າເຮົາໄປຖ່າຍງານໃດກໍຢ່າທີ່ມີສຽງເພງ ສຽງເພງນີ້ຊິເປັນ copyright ແປວ່າເຈົ້າໄປຖ່າຍວິດີໂອນະ ຄົນເຂົາເຈົ້າຫຼິ້ນເພງເນາະ ໄດ້ຍິນສຽງເພງເຂົ້າໃນວິດີໂອເຮົາ ເຮົາໄປໂພສລົງ YouTube ອັນນັ້ນກໍເປັນ copyright ມັນແບບເປັນລິຂະສິດ ຊິບໍ່ ອັນ ບາງເພງເຮົາ YouTube ມັນບໍ່ອະນຸຍາດໃຫ້ເຮັດ ບໍ່ອະນຸຍາດໃຫ້ ແມ່ນ. ບາງຄລິບມັນຜິດແຮງໆ ເຖິງຂະໜາດວ່າເຄີຍມີບໍ່ ມັນສົ່ງຂໍ້ຄວາມເຂົ້າມາ ຊິປິດຊ່ອງ ຊິປິດຫຍັງ ຄືໄດ້ຍິນ ແມ່ນໆ ຫຼາຍໆຊ່ອງ ແມ່ນ ໄດ້ຮັບຜົນກະທົບ. ບາງເພງກໍຜິດແຮງ ອັນ ເຂົາເຈົ້າກໍບອກເຮົາຕ້ອງໄດ້ເອົາອອກ ຕ້ອງໄດ້ເອົາໂຕນັ້ນອອກ. ບາງເພງກໍບໍ່ໄດ້ຜິດແຮງ ເພິ່ນກໍມີແຕ່ວ່າ ເຈົ້າເອົາໃສ່ກໍໄດ້ ຫາກແຕ່ວ່າ ບໍ່ໄດ້ເງິນ ເຈົ້າບໍ່ໄດ້ເງິນ ແລ້ວກໍມັນຊິບໍ່ໄລ່ອີ່ຫຍັງໃຫ້ເຈົ້າ. ອໍ ມີໂຄສະນາເຂົ້າເຈົ້າກໍບໍ່ໄດ້. ບໍ່ໄດ້. ສະນັ້ນ ສຳລັບສອງຄົນບ້ານນອກນີ້ໃຊ້ວິທີແນວໃດ ຖ້າວ່າມີສຽງຂອງສຽງເພງເຂົ້າ ເຮັດແນວໃດ? ກໍມີແບບອັນຢູ່ CapCut ເຮົາໄປເອົາສຽງດົນຕີຫັ້ນອອກ ແລ້ວກໍຊິມີແຕ່ສຽງລົມກັນເວົ້າກັນ ຫາກແຕ່ວ່າມັນຊິບໍ່ມ່ວນ ມັນຊິເປັນສຽງແບບ ແອບໆ ສຽງຄືແບບບໍ່ໄດ້ຍິນສຽງລົມ ບໍ່ໄດ້ຍິນສຽງນົກ ສຽງຫຍັງຫັ້ນນະ. ໂອ້ ແຕ່ວ່າສາມາດເອົາອອກໄດ້. ເອົາອອກໄດ້ ມັນຫາກບໍ່ມ່ວນ. ບໍ່ມ່ວນ. ແຕ່ກໍຍັງດີຢູ່ ເຮົາໄດ້ພາບງາມໆ ເພາະວ່າສ່ວນຫຼາຍໃນຄວາມຮູ້ສຶກທີ່ເຮົາເປັນຄົນຖ່າຍເນາະ ໃຫຍ່ເນາະ ບັງເອີນເຮົາຮູ້ຢູ່ວ່າສຽງເພງເຂົ້າມາ ແຕ່ບັງເອີນເຮົາຢາກໄດ້ວິດີໂອພາບໂຕນັ້ນນະ ກຳລັງເສຍດາຍ ຄັນຊິໄປຕັດອອກເບິດ ເອົາສຽງເພງອອກເບິດ ໂດຍທີ່ບໍ່ວ່າ ບໍ່ຮູ້ເຮັດແບບຄົນບ້ານນອກເຮັດວ່າຕ້ອງ ມັນມີຊອຍຂອງມັນເນາະ ແມ່ນບໍ່? ຄວາມໝາຍ ຊິເອົາສຽງມິວສິກອອກແນວໃດ ປະສຽງອອກແນວໃດ ແລ້ວວິດີໂອເຮົາກໍຍັງຢູ່. ໂອ້ ໂຕນີ້ຕ້ອງໄດ້ໄປສຶກສາເດີພີ່ນ້ອງເດີ ຕ້ອງໄດ້ໄປສຶກສາໃໝ່. ຂ້າພະເຈົ້າຍັງເຮັດບໍ່ທັນເປັນດອກ. ອັນນັ້ນມັນຂໍ້ຫຍຸ້ງຍາກເນາະ. ແມ່ນ ຂໍ້ຫຍຸ້ງຍາກແບບສຳລັບຢູທູບຫຼາຍ ຄົນ ສຳລັບພວກຖ່າຍທຳນີ້ລະ. ແມ່ນ. ຊິໄປບອກເຂົາປິດແມ່ນສຽງເພງ ປິດເດ້. ສະຖານທີ່ເດ້ ຢູ່ທາງບ້ານເຮົາບໍ່ ຫຼືວ່າອາເມລິການີ້ ມີຂໍ້ຫຍຸ້ງຍາກບໍ່ ສຳລັບອັນຊ່ອງຄົນບ້ານນອກໄປນີ້ ສະຖານທີ່? ກໍບໍ່ມີອັນຫຍຸ້ງຍາກ. ເຮົາໄປຖ່າຍແຕ່ລະບ່ອນ ເຮົາກໍເຮັດແບບສະບາຍເນາະ. ຖ່າຍທຳມະດາ. ຟັງຕໍ່ເນາະ. ຖ່າຍແລ້ວບໍ່? ຖ່າຍແລ້ວ. ຟັງຕໍ່ເນາະ. ເອົາດີໆໄດ້ເຈົ້ານະ. ເອົາດີໆໄດ້ເຈົ້າວ່າຊັ້ນ. ເພາະວ່າອັນນີ້ແຫຼະ ຄືພີ່ນ້ອງໄດ້ຟັງວ່າບັນຫາຂໍ້ຫຍຸ້ງຍາກຂອງການຖ່າຍທຳວິດີໂອຂອງເຮົາກໍມີຫຼາຍໆຢ່າງເນາະ. ໜຶ່ງ ຄົນຖືກປະຕິເສດ, ບາງຄົນກະບໍ່ຍິນດີທີ່ເຮົາຊິອວຍກ້ອງໄປ, ແຕ່ບາງຄົນເຂົາພັດຢາກໃຫ້ເຮົາຖ່າຍຢູ່ເດ້. ແມ່ນ. ອັນນີ້ກໍຂອບອົກຂອບໃຈເນາະ, ຂອບອົກຂອບໃຈ. ແລະກໍນອກຈາກນັ້ນແລ້ວກໍຍັງມີເລື່ອງມິວສອກມິວສິກ. ຄັນຊິເວົ້າແລ້ວ ໄປທາງໃດນີ້ ຖ້າວ່າເຈີມິວສິກນີ້ເນາະ ຍາກສຳລັບພວກເຮົາຖ່າຍທຳວິດີໂອ. ແຕ່ໃນຍຸກນີ້ AI ຂໍໂທດອ້າຍ ເພງ AI ພັດຜ່ານວ່າ ແມ່ນບໍ່? ແມ່ນ ເພາະວ່າທຸກໆ AI ຊ່ອງນີ້ ມັນຊິບໍ່ມີ copyright ບໍ່ມີໃຜ ແມ່ນ owner ບໍ່ມີ owner ບໍ່ມີ owner ບໍ່ມີລິຂະສິດ ບໍ່ມີເຈົ້າຂອງລິຂະສິດ. ເພາະວ່າຍົກຕົວຢ່າງວ່າຜ່ານມາກໍເຄີຍໄປຖ່າຍຢູ່ ແລ້ວມີເຂົາເປີດເພງອີ່ຫຍັງກໍ ສາວເທນເນສອກ ເທນເນຊີບໍ ຂໍອະນຸຍາດເອີ່ຍນາມເນາະ ກໍບັກຍາວໄດ້ຖ່າຍ ບັງເອີນ ເພາະວ່າໄດ້ຫຼົງໄປແລ້ວໄປຈຶ່ງກ້ອງໃສ່ຕົວລະຄອນນັ້ນແລ້ວຫັ້ນນະ ເລີ່ມຄິດວ່າກໍເປີດເພງຕຶມໆຢູ່ ພັດຜ່ານເສີຍ. ຜ່ານ AI ເພງ AI ຜ່ານ. ສະນັ້ນ ຈັ່ງວ່າມື້ກ່ອນນີ້ ຂໍອະນຸຍາດຖາມວ່າ ຄືໄດ້ຍິນຊ່ອງກິນກັບໄປໂພສເພງ AI ຢູ່ໃນຄລິບວິດີໂອຕະຫຼາດແມ່ອ້ອຍແມ່ນບໍ່? ເຮັດເອງບໍ່ເພງ? ແມ່ນ ຂ້ອຍເຮັດເອງ. ຂ້ອຍກໍຢູ່ໃນອັນ description ຂ້ອຍກໍບອກແລ້ວວ່າຂ້ອຍເຮັດຂ້ອຍດ້ວຍຕົນເອງ. ເພາະວ່າເຮົາຕ້ອງບອກເພິ່ນວ່າເພງຕົວນັ້ນມາແຕ່ໃສ ເພາະວ່າກັນວ່າເທື່ອວ່າອັນນ່າ ຢູທູບມັນອາດຊິແທັກມາຖາມເຮົາ ວ່າເພງຈະມາໃສ ເຮົາກໍບອກໄວ້ກ່ອນໂລດ. ເພງອີ່ຫຍັງກໍຄືໄດ້ຍິນ ກິນກັບໄປ ກິນກັບໄປ. ເລົ່າເລື່ອງອັນນ່າ ກ່ຽວກັບເປັນ intro ຂອງຊ່ອງຂ້ອຍ ກໍງ່າຍໆ ຊ້າໆ ແບບທີ່ວ່າຊື່ຂ້ອຍ ແລ້ວກໍເປັນຄົນທຳມະດາ ແລ້ວກໍເຮັດຄລິບເລົ່າເລື່ອງຕ່າງໆໃຫ້ພີ່ນ້ອງ